ຈາກເຫດການໄຟໄໝ້ເຮືອນປະຊາຊົນ ບ້ານຜັກກູດໃຫຍ່ ເມືອງເລົ່າງາມ ແຂວງສາລະວັນ ໃນເວລາ 19:00 ຂອງວັນທີ 8 ພຶດສະພາ 2026 ນີ້ ສ້າງຄວາມເສຍຫາຍຢ່າງຫຼວງຫຼາຍ, ໂດຍສະເພາະເຮືອນຊານຂອງປະຊາຊົນຖືກໄຟໄໝ້ທັງໝົດຫ້າຫຼັງຄາເຮືອນ. ໃນນັ້ນເສຍຫາຍໜັກກວ່າໝູ່ແມ່ນເຮືອນຂອງພໍ່ເປີ້ນ ແລະ ແມ່ອຽງ ອາຊີບຊາວສວນ ຖືກໄຟໄໝ້ໝົດຫຼັງ, ລວມທັງອຸປະກອນເຄື່ອງໃຊ້ຕ່າງໆ ແລະ ເງິນສົດອີກຈຳນວນໜຶ່ງ, ສ່ວນອີກສີ່ຫຼັງແມ່ນຖືກໄຟລວກເສຍຫາຍເລັກນ້ອຍ, ໂຊກດີທີ່ບໍ່ມີຜູ້ໄດ້ຮັບບາດເຈັບ ແລະ ເສຍຊີວິດ. ສ່ວນສາເຫດຂອງການເກີດອັກຄີໄພ ແລະ ຜົນເສຍຫາຍທັງໝົດທີ່ລະອຽດຊັດເຈນ ຍັງຢູ່ໃນຂັ້ນຕອນເກັບກຳຂໍ້ມູນ ແລະ ສືບສວນຢູ່. ຈາກເຫດການດັ່ງກ່າວ, ຄະນະກຳມະການປົກຄອງເມືອງເລົ່າງາມ ແລະ ອຳນາດການປົກຄອງບ້ານ ໄດ້ປະສານສົມທົບເພື່ອໃຫ້ການຊ່ວຍເຫຼືອຄອບຄົວຜູ້ທີ່ໄດ້ຮັບຜົນກະທົບແຕ່ເບື້ອງຕົ້ນ, ໂດຍສະເພາະໄດ້ນຳເອົາປະເພດເຄື່ອງອຸປະໂພກບໍລິໂພກຈຳນວນໜຶ່ງທີ່ຈຳເປັນ ແລະ ວັດຖຸສິ່ງຂອງເພື່ອຟື້ນຟູຊີວິດການເປັນຢູ່. ທັງໄດ້ຕິດຕາມຄືນໃນການຊ່ວຍເຫຼືອເບິ່ງແຍງສິ່ງທີ່ມີຄວາມຈຳເປັນ, ໂດຍສະເພາະອຸປະກອນການນຳໃຊ້ເພື່ອແກ້ໄຂຊີວິດການເປັນຢູ່ໃນເບື້ອງຕົ້ນໃຫ້ດີຂຶ້ນໂດຍໄວ.